ພື່ອເປັນການຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ, ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ດັ່ງນັ້ນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບເມືອງສີໂຄດຕະບອງ ຈຶ່ງໄດ້ສືບຕໍ່ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ໃນສູນການຄ້າສາກົນຊັງທ່ຽງ. ໃນວັນທີ 18 ມີນາ ປີ 2025 ທີ່ສູນການຄ້າສາກົນຊັງທ່ຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ນຳໂດຍທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານ ທະວີໄຊ ເໝົາຊົມພູ ເຈົ້າເມືອງສີໂຄດຕະບອງ, ມີຮອງຫົວໜ້າພະແນກ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ພ້ອມດ້ວຍຄະນະທີ່ກ່ຽວຂ້ອງ ໄດ້ສືບຕໍ່ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນສູນການຄ້າສາກົນຊັງທ່ຽງ ໂດຍການຕ້ອນຮັບຂອງທ່ານ ເຈຍເວີຍຫວງ, ທ່ານນາງ ລີຈວນຫວງ, ທ່ານ ສຽວເວີຍຕິງ ຮອງຜູ້ອຳນວຍການສູນການຄ້າສາກົນຊັງທ່ຽງ ພ້ອມດ້ວຍພະນັກງານອ້ອມຂ້າງເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ກ່າວວ່າ ໃນການຕົກລົງມາຄັ້ງນີ້ ກໍເພື່ອຊຸກຍູ້ໃຫ້ການຈັດຕັ້ງປະຕິບັດຕາມແຈ້ງການສະບັບເລກທີ 0305/ພອຄ.ນວ.ຄພນ ລົງວັນທີ 19 ກຸມພາ ປີ 2025 ເລື່ອງເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ເຊິ່ງພາຍໃນສູນການຄ້າສາກົນຊັງທ່ຽງນີ້ ກໍໄດ້ແນະນຳໃຫ້ເອົາແຈ້ງການສະບັບດັ່ງກ່າວໄປແປເປັນພາສາຈີນ ແລະ ມອບໃຫ້ແຕ່ລະຫົວໜ່ວຍທຸລະກິດພາຍໃນສູນການຄ້າ ເນັ້ນປ້າຍໜ້າຮ້ານຄ້າຕ່າງໆ ໃຫ້ເປັນພາສາລາວໃຫຍ່ກວ່າພາສາຈີນ, ປັບປ່ຽນທຸງຊາດ, ທຸງພັກ, ໜ້າທາງເຂົ້າໃຫ້ເປັນທຸງໃຫຍ່, ປັບປຸງເສົາທຸງທາງໜ້າໃຫ້ເປັນສວນດອກໄມ້ທີ່ຈົບງາມ. ເລື່ອງການກໍ່ສ້າງກໍໃຫ້ມີການຮັບປະກັນຄວາມປອດໄພ ໂດຍການເອົາຈວຍມາຕັ້ງກັ້ນໄວ້ໃນບໍລິເວນກໍ່ສ້າງ. ໃຫ້ເອົາໃຈໃສ່ໃຫ້ຄວາມຮ່ວມມືຕໍ່ການຈັດຕັ້ງປະຕິບັດວຽກງານຂອງເຈົ້າໜ້າທີ່ທີ່ລົງມາຊຸກຍູ້ວຽກງານ ແລະ ຊ່ວຍເປັນເຈົ້າການສະກັດກັ້ນສິ່ງທີ່ບໍ່ດີທີ່ຈະເກີດຂຶ້ນ ເປັນຕົ້ນ ສິນຄ້ານອກລະບົບ, ສິນຄ້າທີ່ນຳເຂົ້າບໍ່ຖືກຕ້ອງ, ສິນຄ້າເກືອດຫ້າມຕ່າງໆ ແລະ ມອບໃຫ້ແຈ້ງການຮ່ວມກັນຈັດຕັ້ງປະຕິບັດ. ແລະ ພ້ອມດ້ວຍຄະນະຫັ້ນແຫຼະ ພວກເຮົາຖືວ່າໄດ້ລົງມາຊຸກຍູ້ເນາະ ກ່ຽວກັບການປະຕິບັດຕາມແຈ້ງການຂອງນະຄອນຫຼວງຫັ້ນແຫຼະເນາະ. ໂດຍສະເພາະກໍແມ່ນອັນທີໜຶ່ງ ກໍແມ່ນມາໄດ້ລົງຊຸກຍູ້ຕິດຕາມກວດກາຢູ່ຕະຫຼາດຊັງທ່ຽງນີ້ເນາະ ຖືວ່າມີເລື່ອງການອະນາໄມ ປະດັບປະດາ ແລ້ວກໍການຂາຍເຄື່ອງ ຫຼືວ່າການອັນຕ່າງໆ ການຈັດສັນຕ່າງໆຂອງຢູ່ໃນຂອບເຂດຕະຫຼາດຊັງທ່ຽງຂອງພວກເຮົາ. ສະນັ້ນ ການລົງມາຂອງພວກເຮົາໃນຊຸດນີ້ນີ້ເນາະ ພວກເຮົາກໍແມ່ນຖືວ່າໄດ້ແນະນຳເນາະ ໃຫ້ແກ່ຕະຫຼາດຊັງທ່ຽງ ຫຼືວ່າຜູ້ອຳນວຍການ ຫຼືວ່າຄະນະອຳນວຍການຕະຫຼາດຊັງທ່ຽງພວກເຮົານີ້ແຫຼະ ກໍໄດ້ປະຕິບັດຕາມແຈ້ງການຂອງພະແນກອຸດສາຫະການຄ້ານະຄອນຫຼວງທີ່ໄດ້ອອກ. ພ້ອມດຽວກັນນີ້ ກໍທາງເມືອງສີໂຄດຕະບອງຂອງພວກເຮົາກໍແມ່ນຖືວ່າໄດ້ປະຕິບັດຕາມການສ້າງຂະບວນການເນາະ ຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງ ແລະ ຕິດພັນກັບ 3 ວັນປະຫວັດສາດຫັ້ນເນາະ ພວກເຮົາກໍແມ່ນຖືວ່າໄດ້ນຳເອົາເນື້ອໃນຈິດໃຈດັ່ງກ່າວຫັ້ນແຫຼະ ຖືວ່າມາເຜີຍແຜ່ ມາຕິດຕາມຊຸກຍູ້ກວດກາ ເພື່ອເຮັດອັນໃດ ເຮັດໃຫ້ຂອບເຂດດັ່ງກ່າວນີ້ແມ່ນໄດ້ປະຕິບັດຕາມທີ່ການນຳຂອງເມືອງ ກໍຄືການນຳຂອງພະແນກ ກໍຄືຂອງນະຄອນຫຼວງຊີ້ນຳໃຫ້ມີຜົນສຳເລັດຫັ້ນແຫຼະເນາະ. ສຸດທ້າຍນີ້ກໍຂ້າພະເຈົ້າກໍອີກເທື່ອໜຶ່ງຕາງໜ້າໃຫ້ທາງອຳນາດການປົກຄອງຂອງເມືອງເນາະ ເພື່ອຝາກຝັງໄວ້ໃຫ້ນຳພໍ່ແມ່ປະຊາຊົນພາຍໃນເມືອງສີໂຄດຕະບອງ ເວົ້າລວມເວົ້າສະເພາະກໍແມ່ນຢູ່ຕະຫຼາດຊັງທ່ຽງຂອງພວກເຮົານີ້ແຫຼະເນາະ. ອັນທີໜຶ່ງກໍແມ່ນເພື່ອໄດ້ເປັນເຈົ້າການໃນການເຮັດອະນາໄມ ທຳຄວາມສະອາດ ເຮັດແນວໃດເພື່ອເຮັດໃຫ້ເຂດຕະຫຼາດຊັງທ່ຽງຂອງພວກເຮົານີ້ແມ່ນໄດ້ມີຄວາມສະອາດຈົບງາມຫັ້ນແຫຼະ. ອັນທີສອງກໍແມ່ນໃຫ້ນັກທຸລະກິດ ກໍຄືເຈົ້າຂອງຕະຫຼາດຊັງທ່ຽງອັນນີ້ເນາະ ໄດ້ເປັນເຈົ້າການຊ່ວຍໃນການປະດັບປະດາເນາະ ທຸງທິວຕ່າງໆຫັ້ນແຫຼະ ເພື່ອເຮັດແນວໃດເຮັດໃຫ້ເຂດດັ່ງກ່າວນີ້ແມ່ນໄດ້ເປັນລະບຽບຮຽບຮ້ອຍ ຫຼືວ່າໃຫ້ມັນງາມສະອາດງາມຕາຫັ້ນແຫຼະເນາະ. ອັນທີສາມນີ້ແມ່ນກໍເພື່ອເຮັດແນວໃດເຮັດໃຫ້ການຈັດສັນຄວາມເປັນລະບຽບຮຽບຮ້ອຍຢູ່ໃນຂອບເຂດດັ່ງກ່າວ ພວກເຮົາກໍມີຄວາມຈຳເປັນຕ້ອງໄດ້ໃຫ້ເຮັດວຽກງານປ້ອງກັນຄວາມສະຫງົບພາຍໃນນີ້ ໃຫ້ມັນໄດ້ມີຄວາມເປັນລະບຽບຮຽບຮ້ອຍເນາະ. ໃນໂອກາດດຽວກັນ, ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ມອບບົດບັນທຶກໃຫ້ທາງສູນການຄ້າສາກົນຊາງຈຽງ ໂດຍມີທ່ານນາງ ວັນມະນີ ພິມມະສານ ແລະ ທ່ານ ທະວີໄຊ ເໝົາຊົມພູ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມເປັນສັກຂີພະຍານ.